ສະບາຍດີ ໝູ່ນັກລົງທຶນ, ນັກເທຣດ, ບິດຄອຍເນີ ແລະ ໂຮລເດີທຸກຄົນ. ຂໍຕ້ອນຮັບເຂົ້າສູ່ລາຍການທຳອິດປະຈຳປີ 2025 ເລີ່ມຕົ້ນອາທິດໃໝ່, ເລີ່ມຕົ້ນປີໃໝ່, ເລີ່ມຕົ້ນເດືອນໃໝ່ ກັບການລົງທຶນເຮົາມາຕະຫຼອດຊ່ວງເວລາທີ່ 1 ປີເຕັມໆ ທີ່ຜູ້ທີ່ສະໜັບຢູ່ທີ່ຄອມມູນິຕີຂອງພວກເຮົາ. ເຮົາເອງພະຍາຍາມສ້າງຄອມມູນີ້ ເພື່ອຢາກໃຫ້ທຸກຄົນໄດ້ເຂົ້າໃຈວ່າ ບິດຄອຍແມ່ນຫຍັງ? ເງິນແທ້ຈິງແມ່ນຫຍັງ? ສິ່ງໃດເປັນສິ່ງທີ່ແທ້ຈິງ ແລະ ສິ່ງໃດເປັນສິ່ງທີ່ທຳມະດາ? ເປັນຫຍັງຄືວ່າແນວນັ້ນ? ເພາະຕະຫຼອດ 1 ປີທີ່ຜ່ານມາທີ່ເຮົາຢູ່ນຳກັນ, ຕະຫຼາດເປັນຂາຂຶ້ນຢູ່ເລື້ອຍໆ. ມັນມີບາງຊ່ວງຕະຫຼາດອາດຈະເປັນໄຊເວເກັບຂອງ, ແຕ່ມັນກໍບໍ່ໄດ້ລົງແຮງ ຫຼືວ່າຂຶ້ນໜັກ. ມັນພະຍາຍາມຢູ່ໃນກອບ ຂາຍເຮັດກຳໄລ, ຂາຍເຮັດກຳໄລຂອງເຈົ້າມືຕ່າງໆ. ຫາມື້ນີ້ສຽງ ໂອ້ ຂໍໂທດ ຂໍໂທດ ລືມສະຫຼັບຈໍ. ຂໍໃໝ່ ບາດໜຶ່ງ ບາດໜຶ່ງ. ສະບາຍດີ ສະບາຍດີໝູ່ເພື່ອນນັກລົງທຶນ, ນັກເທຣດ, ບິດຄອຍເນີ ແລະ ໂຮລເດີທຸກຄົນ. ຂໍຕ້ອນຮັບເຂົ້າສູ່ປີໃໝ່, ເດືອນໃໝ່ ແລະ ອາທິດໃໝ່ໃນການລົງທຶນຂອງພວກເຮົາ. ເປັນເວລາທີ່ 1 ປີແລ້ວທີ່ພວກເຮົາຢູ່ນຳກັນ ແລະ ຕ້ອງຂໍໂທດຂໍອະໄພທີ່ເວົ້າໄປແລ້ວບໍ່ໄດ້ສະວິດໜ້າຈໍ. ເປັນໃດທຸກຄົນ ປີນີ້ເຮົາເປັນຈັ່ງໃດ? ພໍໄປເອົາທີ່ເລື່ອງການເທຣດ ການລົງທຶນ ສຳລັບຕົວຂ້ອຍເອງ ຂ້ອຍໄດ້ມາທົບທວນ 1 ປີຄືນຫຼັງ ວ່າຕົວເອງເຮັດກຳໄລໃນຕະຫຼາດນີ້ຫຼາຍບໍ່? ກໍແນ່ນອນ ມື້ນີ້ເຮົາຈະມາຕັ້ງເປົ້າໝາຍ ແລະ ທົບທວນປີກ່ອນ ເຮົາໄດ້ບົດຮຽນອີ່ຫຍັງແດ່ຈາກປີກາຍນີ້? ກ່ອນອື່ນ ຖ້າໃຜມາໃໝ່ ຂ້າພະເຈົ້າຊື່ວ່າ ສີສຸວັນ ສີຫາລາດ ເປັນ OKX KOL ໃນການໃຫ້ຄວາມຮູ້ເລື່ອງບິດຄອຍ, ການເທຣດ, ການລົງທຶນ. ແຕ່ຂ້ອຍເອງຢາກໃຫ້ໂຟກັສເລື່ອງການໂຮລເດີບິດຄອຍຊະຫຼາຍກວ່າ. ເພາະວ່າຫຍັງ? ເພາະໂລກທີ່ເຮົາຢູ່ປັດຈຸບັນ ຫຼືວ່າສັງຄົມເຮົາຢູ່ປັດຈຸບັນ ມັນມີຫຍັງຜິດປົກກະຕິໄປ. ໃນສະໄໝກ່ອນ ພໍ່ຕູ້ ລຸ້ນພໍ່ຕູ້ເຮົາເຮັດວຽກອາຊີບດຽວ ມີລູກເປັນ 10 ຄົນ ຍັງສາມາດໃຊ້ຊີວິດແບບສຸກສະບາຍໄດ້ມະຫາສານ, ແຕ່ປັດຈຸບັນກັບເຮັດເປັນໄປບໍ່ໄດ້ ເພາະເຂົ້າຂອງເຄື່ອງໃຊ້ນັ້ນກັບມີລາຄາທີ່ເພີ່ມຂຶ້ນ, ບໍ່ວ່າຈະເປັນຊັບສິນ, ເຮືອນຊານ, ລົດ, ພາຫະນະຕ່າງໆ ກໍມີລາຄາທີ່ສູງຂຶ້ນ. ມື້ນີ້ຂໍຢຸດແປັບດຽວນະ ເພາະວ່າເຈັບຄໍ. ເຮົາເອງກໍພະຍາຍາມທີ່ຈະຖີບຕົວເອງຂຶ້ນມາຈາກບຸກຄົນຜູ້ມີລາຍໄດ້ຕ່ຳ ພັກຂຶ້ນລາຍໄດ້ປານກາງ ແລະ ພະຍາຍາມພັກຕົວເອງຂຶ້ນລາຍໄດ້ສູງ. ເຮົາເອງກໍພະຍາຍາມ ແຕ່ເປັນຫຍັງ? ເຮົາພະຍາຍາມຮັດກຸມຄ່າໃຊ້ຈ່າຍທຸກຢ່າງແລ້ວ, ເຮົາພະຍາຍາມຫາເງິນໃນທາງທຸກຮູບແບບແລ້ວ, ແຕ່ເປັນຫຍັງເຮົາຍັງບໍ່ໄປເຖິງຈຸດໝາຍເຮົາຈັກເທື່ອ? ມື້ນີ້ກໍຈະມາແຊປະສົບການ ແລະ ບົດຮຽນຕົວເອງທີ່ຖອດຖອນໄດ້ໃນ 1 ປີທີ່ຜ່ານມາ ແລະ ຕະຫຼອດຊ່ວງເວລາຢູ່ທັງເປັນການຫາເງິນ, ທັງເປັນພະນັກງານເອງ, ທັງຄ້າຂາຍເອງ ແລ້ວກໍເປັນທັງນັກເທຣດ ແລະ ນັກລົງທຶນເອງ. ກ່ອນອື່ນເນາະ ບິດຄອຍມາປ່ຽນແປງຂ້ອຍຕອນໃດ? ຍ້ອນກັບໄປປີ 2016 ຂ້ອຍໄດ້ຮູ້ຈັກຄຳວ່າບິດຄອຍເປັນຄັ້ງທຳອິດ. ເອະ ຂ້ອຍລະວ່າ ມັນແມ່ນຫຍັງໂຕນີ້? ມັນເຮັດຫາເງິນໃຫ້ເຮົາຈັ່ງໃດ? ພໍໄດ້ສຶກສາໄປ ສຶກສາໄປ ໂອ້ ມັນເປັນຊັບສິນທີ່ພິເສດໄດ໋. ຢູ່ດີຕອນນັ້ນກໍຢູ່ ມັນຂຶ້ນມາຈາກ 10,000 ກາຍມາເປັນ 20,000 ໄດ້ ຖືວ່າມັນບໍ່ແມ່ນເລື່ອງທຳມະດາ. ເພາະໃນໂລກໃນຕອນນັ້ນ ມັນຂຶ້ນເຖິງລະດັບ 200% ແລ້ວໃນຊັບສິນຕອນນັ້ນ ຂ້ອຍເບິ່ງວ່າມີຊັບສິນໃດບໍ່ທີ່ສາມາດຂຶ້ນໄດ້ເຖິງ 200%? ກັບໄປເບິ່ງກໍບໍ່ມີຫຍັງຫຼາຍ. S&P 500 ຫຸ້ນຂອງ Warren Buffett ຫຼື ຫຸ້ນຕ່າງໆ ແຕ່ຫຸ້ນເຫຼົ່ານັ້ນ ເຮົາບໍ່ສາມາດຊື້ໄດ້ໃນລາຄາທີ່ຈັບຕ້ອງໄດ້. ແຕ່ບິດຄອຍ ເຮົາສາມາດຊື້ແຍກມັນໄດ້. ເຮົາຊື້ 100 ຫຼຽນ ເຮົາໄດ້ 0.01 ແຕ່ຫຸ້ນເຮົາຕ້ອງຊື້ຢ່າງຕ່ຳ 10 ຫຸ້ນເຮົາຈຶ່ງຊື້ໄດ້. ນັ້ນເອງລະເປັນທີ່ມາຂອງການລົງທຶນຂອງຂ້າພະເຈົ້າ. ພໍໄດ້ສຶກສາຂອງບິດຄອຍລົງເລິກໄປ ເອະ ມັນມີຫຍັງແປກໆໃນສັງຄົມ. ພໍໄດ້ເຂົ້າໃຈເຖິງເສດຖະກິດ, ເສດຖະສາດ, ການເມືອງ, ການປົກຄອງ ແລະ ລະບົບການເງິນຂອງທົ່ວໂລກ, ມີຫຍັງທີ່ຜິດພາດ? ຜູ້ຄຸມລະບົບການເງິນກຳລັງປ່ຽນແປງເຮົາຢູ່. ອາດຈະບໍ່ໄດ້ປ່ຽນແປງໄປໂດຍຕົງ, ໄປເທື່ອລະນ້ອຍໆ, ນ້ອຍໆ, ນ້ອຍໆ. ເພາະວ່າຫຍັງ? ເພາະວ່າເງິນທີ່ເຮົາໃຊ້ໃນປັດຈຸບັນກຳລັງເສື່ອມຄ່າ. ກຳລັງເສື່ອມຄ່າໄປເລື້ອຍໆ ໄປເລື້ອຍໆ. ແຕ່ກ່ອນເຮົາບອກວ່າເງິນເດືອນເຮົາລ້ານ 5 ລ້ານກໍຢູ່ໄດ້, ແຕ່ພໍປັດຈຸບັນເຂົາບອກວ່າພໍໄດ້ປັບ ເອະ ມັນຄືຢູ່ບໍ່ໄດ້ວະ? ເອະ ຂະຫຍັບຂຶ້ນອີກ 10 ລ້ານ ເອະ ຍັງຢູ່ບໍ່ໄດ້ອີກ. ມັນໝາຍຄວາມວ່າຈັ່ງໃດ? ແຕ່ພໍໄດ້ເຂົ້າໃຈເຖິງບິດຄອຍ ໂອ້ ລະບົບການເງິນຍ່ອມເປັນໄປຕາມກົດກົນໄກຂອງລະບົບການເງິນໃຫຍ່. ເຊິ່ງກົດເງິນກີບເອງ ກັບຢູ່ໃນຊ່ວງຂອງພາວະກຳລັງດິ່ງ. ສິ່ງທີ່ເຮົາແປກໄປ ຊິໃຫ້ເບິ່ງຄ່າຂອງເງິນໂດລາ DXY. ຕອນນີ້ເຮົາເຫັນຄ່າເງິນໂດລາເກືອບຂຶ້ນສູງສຸດໃນຊ່ວງໂຄວິດທີ່ຜ່ານມາ. ຊ່ວງໂຄວິດຢູ່ທີ່ 114, ນະ ປັດຈຸບັນຢູ່ທີ່ 108 ເກືອບ 109. ສະແດງວ່າຈະເປັນເງິນໂດລາກຳລັງແຂງໂຕຂຶ້ນເລື້ອຍໆ ເນື່ອງຈາກກົດຂອງໂລກກຳລັງປ່ຽນແປງ. ນັ້ນຄື ເຟດກຳລັງລົດດອກເບ້ຍ ແລະ ໂດນັລ ທຣຳກຳລັງເປັນນາຍົກລັດຖະມົນຕີ. ໜຶ່ງ DXY ຂຶ້ນ, ສອງ ຄຳກໍເລີ່ມດີດໂຕຂຶ້ນອີກ. ສະບາຍດີໄອ້ໂບ້ ຍິນດີຕ້ອນຮັບເດີໄອ້ໂບ້. ສາມ ບິດຄອຍກຳລັງເລີ່ມຂຶ້ນອີກ. ເອະ ສາມສິນຊັບນີ້ກຳລັງເພີ່ມຂຶ້ນ. ແລ້ວຄຳຖາມຄື ອີ່ຫຍັງຫຼຸດລົງ? ຕິກຕອກ ຕິກຕອກ ຕິກຕອກ. ແນ່ນອນ ນັ້ນຄືເງິນຂອງນັກລົງທຶນທີ່ກຳລັງໄຫຼເຂົ້າສິນຊັບເຫຼົ່ານີ້. ມັນເປັນໄປໄດ້ຍາກຫຼາຍທີ່ໂດລາກໍຂຶ້ນ, ຄຳກໍຂຶ້ນ, ບິດຄອຍກໍຂຶ້ນ. ເປັນໄປໄດ້ຍາກຫຼາຍ. ຖ້າສະແດງວ່າສາມສິນຊັບນີ້ຂຶ້ນ, ມີບາງຢ່າງກຳລັງຫຼຸດຄ່າຕົວເອງລົງຢູ່. ລະເຮົາມາເລີ່ມຕົ້ນກັນທີ່ອາທິດນີ້. ເຮົາເຫັນໃນໜຶ່ງມື້ທີ່ຜ່ານມາ ຕະຫຼາດກໍຍັງຂຽວສົດໃສຕາມປົກກະຕິ ແລະ ບິດຄອຍເອງ ຢູ່ອັນດັບທີເຈັດຂອງໂລກ ດ້ວຍມູນຄ່າທັງໝົດ 1.9 ທຣິລລຽນ US ໂດລາ ແລະ ທອງຄຳຢູ່ທີ່ອັນດັບໜຶ່ງ ຢູ່ທີ່ 17 ທຣິລລຽນ US ໂດລາ ເກືອບ 18. ແລ້ວດັດຊະນີຄວາມໂລບ ແລະ ຄວາມຢ້ານຕອນນີ້ຢູ່ທີ່ 74. ຢ່າລືມໃນຊ່ວງມື້ວານນີ້ຫຼຸດທີ່ 73 ແລະ ໃນຊ່ວງອາທິດກ່ອນລົງທີ່ 81. ຕະຫຼາດກຳລັງເລີ່ມຂຶ້ນ ທີ່ກຳລັງຂະຫຍັບໂຕຂຶ້ນມາອີກຄັ້ງໜຶ່ງ. ໄຕມາດນີ້ ໜຶ່ງ ສອງ ສາມ ເປັນໄຕມາດທີ່ສຳຄັນ ເພາະຖ້າທ່ານສັງເກດຈະເປັນໄຕມາດທີ່ບິດຄອຍລາຄາທີ່ຈະເພີ່ມຂຶ້ນຕອນນີ້ແຫຼະ. ເຮົາຖ້າເບິ່ງວ່າ ເອີຍ ຕອນນີ້ລາຄາຂອງບິດຄອຍມາຢືນເໜືອ EMA 12 ໄດ້ແລ້ວ. ຖ້າມື້ນີ້ປິດບວກໄດ້ອີກ ເຮົາຄາດການວ່າທິດໜ້າມີສິດໄປຕໍ່. ໄອ້ໂບ້ ຢ່າຟ້າວຂາຍເດີໄອ້ໂບ້ເດີ ຖ້າຂາຍເດືອນ 3 ເພາະໄຕມາດ ໜຶ່ງ ສອງ ສາມ ເປັນໄຕມາດທີ່ລາຍໃຫຍ່ເລີ່ມເກັບຂອງ ແລະ ເຮັດກຳໄລ ແລະ ເຮົາຈະຂາຍຕອນແທ້ໆແມ່ນຕອນເດືອນ 3 ຕອນທີ່ເຂົາເຈົ້າປິດໄຕມາດ ເຂົາເຈົ້າຕ້ອງເຮັດກຳໄລ. ແນ່ນອນ ເວລາເຮັດກຳໄລມັນຕ້ອງລົງ ເຮົາກໍດັກຂາຍກ່ອນໃຫ້ເຂົາເຈົ້າ ກໍໄດ້ປະມານ 150,000 ນີ້ລະ ຫາ 180,000 ຫຼືຖ້າມັນຂຶ້ນໄປຫຼາຍນັ້ນກໍປະໄວ້ກ່ອນ ເດືອນ 3 ໄອ້ໂບ້ ເດືອນ 3 ອົດທົນໄອ້ໂບ້ ອົດທົນ. ແລະ ເຮົາມາເບິ່ງ liquidity ໃນການ volume trade. ຕອນນີ້ສະພາບຄ່ອງຢູ່ເທິງຍັງບໍ່ຫຼາຍ ນີ້ແຫຼະ ເຮົາຄາດການວ່າລາຍໃຫຍ່ອາດຈະລາກຂຶ້ນໄປອີກກໍໄດ້. ເຮົາຖ້າເບິ່ງ ມື້ນີ້ລະ ປະມານ 7 ໂມງເຊົ້າ ຖ້າປິດບວກໄດ້ ຖ້າປິດບວກໄດ້ ຈະເປັນຖືໂອກາດດີທີ່ເຮົາຈະຕ້ອງຖືບິດຄອຍໄປຕໍ່ ແລະ ເຊື່ອວ່າບິດຄອຍຈະໄປໄກກ່ອນທີ່ເຮົາຄິດ. ຖ້າໃຜ DCA ນຳກັນມາຕັ້ງແຕ່ 1 ປີທີ່ແລ້ວ ກໍແນ່ນອນຕອນນີ້ກໍຖືວ່າຍິ້ມເປີຍໆ. DCA ເຮົາມີສອງຮູບແບບ ໜຶ່ງ DCA ທີ່ບໍ່ມີວັນຂາຍ ນັ້ນກໍຄືພອດ Store of Value. ເຮົາບໍ່ສົນໃຈລາຄາພອດນີ້ ເຮົາຮູ້ແຕ່ເຮົາຕ້ອງມີບິດຄອຍເພີ່ມຂຶ້ນເທົ່າໃດ. ພອດທີສອງເປັນພອດລົງທຶນ ເອົາງ່າຍໆຄືເປັນພອດເກັງກຳໄລທີ່ເຮົາຊື້ຈາກຈຸດທີ່ໂອເຄລະຕອນນີ້ ຕອນນີ້ເຮົາກໍໄດ້ລາຄາທີ່ໂອເຄ ແລະ ກຳໄລຮຽບຮ້ອຍແລ້ວ ຖ້າແຕ່ວ່າຕອນໃດເຮົາຈະຂາຍ ຈັກໜ່ອຍ ໃກ້ລະ ໃກ້ລະ ຖືກັນມາ 2-3 ປີລະ ບາງຄົນຖືເປັນ 5-6 ປີ ໃຈເຢັນເນາະ ເດືອນ 3 ນີ້ມີຄຳຕອບ ອົດເອົາອີກໜ່ອຍ. ສຳລັບໃຜທີ່ຢາກລົງທຶນກັບພວກເຮົາ ສາມາດທັກເຟສບຸກມາຫາພວກເຮົາໄດ້ເນາະ ຍິນດີໃຫ້ຄຳປຶກສາ ຍິນດີທີ່ຈະເປັນຜູ້ແຊປະສົບການດ້ານການລົງທຶນມາໃຫ້. ເຮົາອາດຈະບໍ່ເກັ່ງເນາະ ແຕ່ເຮົາຢູ່ຊ່ວຍກັນ ຊ່ວຍກັນໃນການລົງທຶນ ຊ່ວຍກັນໃນການເບິ່ງພອດຂອງຕົວ ຂອງກັນແລະກັນ ເພື່ອໃຫ້ການເງິນເຮົາໄດ້ເຕີບໂຕ. ຝາກໄວ້ເດີ ມື້ນີ້ຂໍໄປກ່ອນລະ ບໍ່ສະບາຍໜ້ອຍໜຶ່ງ ແລະ ສະບາຍດີປີໃໝ່ 2025 ແລະ ຂອບໃຈທຸກຄົນທີ່ຕິດຕາມ.